ກ້າວຮ້າວກໍບໍ່ເຄີຍຂີ້ຄ້ານ, ເລື່ອງວຽກເລື່ອງງານກໍບໍ່ເຄີຍຂີ້ຄ້ານ. ປາດໂທ້ ພີ່ນ້ອງ ສອບສຸດທ້າຍ. ປາດໂທ້ ສອບວ່າງອັນ ເປົ່າຮ້າຍແລ້ວ ເປົ່າຮ້າຍແລ້ວ. ບໍ່ຄິດວ່າ FC ເພິ່ນຊິຊື້ສິ່ງນີ້ໃຫ້ພີ່ນ້ອງ. ເບິ່ງນີ້ ຄິດວ່າແມ່ນຫຍັງນີ້? ມາເບິ່ງນຳກັນເລີຍພີ່ນ້ອງ. ປ້າ ດີໃຈຂະໜາດເລີຍເນາະ. ມາລຸ້ນດ້ວຍກັນວ່າມັນຄືອະໄລ. ອັນນີ້ນະ ເປັນສິນຄ້າທີ່ນຳເຂົ້າຈາກໄທເນາະພີ່ນ້ອງ. ນີ້ ນີ້ກໍຄືຕາຂ່າຍພລາສຕິກນີ້ພີ່ນ້ອງ ຂະໜາດ 90 ຄູນ 30 ຜະລິດຈາກພລາສຕິກເກຣດ A ເຄືອບສານ UV ພີ່ນ້ອງ. ມັນຄືຊິທົນທານຢູ່ເນາະ ເພາະວ່າເຄືອບສານກັນແດດນຳພີ່ນ້ອງ. ປາດ ນີ້ເປັນກໍເລີຍເດີພີ່ນ້ອງ. ອັນນີ້ນະ ດຽວຊິເທອອກກ່ອນ ເອົາອອກ. ນີ້ ວ້າວ ບໍ່ຄິດວ່າຊິມີພີ່ນ້ອງເອີຍ. ເປັນຮ້ານທີ່ອັນເພິ່ນຂາຍອຸປະກອນແບບໄກ່ ອາຫານໄກ່ ອາຫານສັດນະພີ່ນ້ອງ. ແລ້ວເພິ່ນກໍມີຕາຂ່າຍອັນນີ້ເນາະ. ເຮົາຊິເອົາມາອ້ອມຮົ້ວສວນຜັກເທົ່ານັ້ນເອງພີ່ນ້ອງ. ກະມີ FC ທາງຕ່າງປະເທດເນາະ ເພິ່ນເປັນ FC ລາວພີ່ນ້ອງ ເພິ່ນຕິດຕາມເຮົາມາດົນແລ້ວເນາະ. ເພິ່ນເຫັນເຮົາເຮັດຮົ້ວແລ້ວ ຕາຂ່າຍເຮົານະມັນບໍ່ພໍພີ່ນ້ອງ ເພິ່ນກໍເລີຍວ່າແນະນຳເອົາຕາຂ່າຍແບບນີ້ ແລ້ວເພິ່ນກໍຝາກເງິນມາໃຫ້ໄປຊື້ເນາະພີ່ນ້ອງ. ແລ້ວນ້ອງໂຕກຽວກໍຊື້ອັນນີ້ພ້ອມ ຜ້າກັນແສງເນາະ ເພາະວ່າແດດສະໄໝນີ້ມັນແດດແຮງພີ່ນ້ອງ ເພາະວ່າເຮົາຈະປູກພວກມະເຂືອເທດນີ້ພີ່ນ້ອງ. ອັນນີ້ຄືທີ່ເຮົາອັນເພາະໄວ້ນີ້ພີ່ນ້ອງ. ປ້າດ ຜູ້ໃດເບິ່ງຄລິບມື້ທີ່ເຮົາເພາະແດ່ພີ່ນ້ອງ ເບິ່ງນີ້ອອກຫຼາຍໆ. ຄິດວ່າມັນຊິບໍ່ອອກຂະໜາດນີ້ຫັ້ນນະພີ່ນ້ອງ ຄິດວ່າເພິ່ນນະເອົາໃຫ້ຫຼາຍເພື່ອມັນບໍ່ອອກເນາະນົງເນາະ ແລະເພິ່ນກະໃຫ້ຫຼາຍແຮງພີ່ນ້ອງ. ຄິດວ່າບາງເມັດມັນຊິບໍ່ອອກ ປ້າດ ໄປເອົາມານະອອກຫຼາຍຂະໜາດພີ່ນ້ອງ. ນີ້ ອອກເຍອະມາກ ປ້າດ ແຕ່ສະອອນ. ແຕ່ວ່າໂຕນີ້ມັນມີໜ້ອຍບໍ່ນົງ? ໂຕນີ້ມັນມີໜ້ອຍເນາະພີ່ນ້ອງ ໂຕນີ້ມັນມີຫຼາຍໂຕນີ້. ອັນນີ້ກໍຄືກະຈຽບພີ່ນ້ອງ ກະຈຽບແດງເນາະ. ເຮົາກໍຊິປູກໄວ້ໃຫ້ແມ່ຫວາກິນເນາະພີ່ນ້ອງ ລະຫວ່າງທີ່ແມ່ຫວາເພິ່ນໄປຮັກສາຕົວຢູ່ໄທ ເຮົາກໍຊິພາກັນເພາະປູກອັນນີ້ຖ້າແມ່ຫວາພີ່ນ້ອງ. ດີໃຈແຮງພີ່ນ້ອງເອີຍ ໄດ້ຕາຂ່າຍອັນນີ້ມາເຮັດຮົ້ວນະ ເພາະວ່າໄກ່ມັນມັກເຂົ້າມາສະພີ່ນ້ອງ ໄກ່ຫຼາຍເນາະ. ຄືເຮົາເພາະແບບນີ້ນະ ເຮົາເຜີຍໄວ້ບໍ່ໄດ້ເລີຍ ເຮົາຈະເອົາມຸ້ງກວບໄວ້ເນາະພີ່ນ້ອງ ກວບແບບນີ້ເລີຍ. ລະຫວ່າງທີ່ເຮົາຍັງເຮັດຮົ້ວບໍ່ແລ້ວ ເຮົາກໍຊິກວບໄວ້ແບບນີ້ພີ່ນ້ອງ ນີ້. ແລ້ວກະເນາະ ໂຕກຽວກໍເຮັດນ້ຳຈຸລິນຊີໄວ້ຫົດພີ່ນ້ອງ ນີ້. ມີແຕ່ນ້ອງນ້ອຍມາແຕ່ກຸງເທບເນາະພີ່ນ້ອງເອີຍ ມາເຮັດສວນຜັກຊ່ອຍກັນ. ບໍ່ຊັ້ນແລ້ວເນາະ ໂຕກຽວກະ ເພື່ອຊິເຮັດແລ້ວໄດ໋ນີ້ຫະ. ເພາະວ່າມັນກະຫຼາຍຂັ້ນຕອນນະພີ່ນ້ອງ ເພື່ອຊິຫາຫຼັກຮົ້ວ ເພື່ອຊິໄປຊື້ອັນນີ້ ແລ້ວກະຍັງຊິຊື້ດິນຈີ່ ຫຼືວ່າພາສາໄທເອີ້ນອິດແດງເນາະພີ່ນ້ອງ ເອົາມາເຮັດໜານຜັກ. ສ່ວນອັນຜ້າປູພື້ນ ຜ້າດຳອັນນັ້ນເຮົາກະຊື້ມາແລ້ວເນາະພີ່ນ້ອງ. ມັນກະຊິປູໄດ້ແຕ່ສ່ວນນີ້ ສ່ວນອື່ນມັນກະປູບໍ່ໄດ້ ເພາະວ່າຕົ້ນໄມ້ມັນກະເຕັມໄປແລ້ວຫັ້ນນະ. ຫ້ອງມີດໄປໃສລະ? ເອົາໄປແກະໃສ່ຮອງຫົວເລີຍ. ເຮົາຊິເອົາຫຍັງເນາະ? ເຊືອກຟາງບໍ່ມັດເນາະ ຫຼືຕະປູ ແລ້ວຕອກ ໄປ. ນ້ອງຈະມາເຮັດທາງນີ້ເລີຍ ເພາະວ່າໄກ່ມັນມັກເຂົ້າມາເນາະ. ນີ້ ເຮົາເຮັດທາງນີ້ກ່ອນ. ວ້າ ຄັກຂະໜາດເລີຍພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ສຳລັບມື້ນີ້ນ້ອງນົງໂຕກຽວກໍຕ້ອງຂໍຂອບໃຈ ແລະກໍຂໍຂອບຄຸນ FC ທີ່ເພິ່ນສະໜັບສະໜູນຄອບຄົວເຮົາເນາະພີ່ນ້ອງ. ຂໍໃຫ້ເພິ່ນສຸຂະພາບຮ່າງກາຍແຂງແຮງເດີ, ເດີນທາງໄປມາທາງໃດກໍຂໍໃຫ້ແຄ້ວຄາດປອດໄພ ແລະກໍຂໍໃຫ້ໂຊກ ຂໍໃຫ້ເຮັງ ຂໍໃຫ້ຖືກລາງວັນທີໜຶ່ງເດີ. ສາທຸພີ່ນ້ອງ, ດີໃຈແຮງມື້ນີ້ເນາະ. ໄປ ນ້ອງໂຕກຽວຊິດຶງໄປຮອດຕົ້ນນັ້ນເລີຍ ເພາະວ່າເພິ່ນເປັນກໍແບບນີ້ ເຮົາບໍ່ຢາກຕັດຫັ້ນນະພີ່ນ້ອງ, ເຮົາຊິອ້ອມສາກ່ອນວ່າມັນຊິໄດ້ສ່ຳໃດເນາະ. ເອົາ ນ້ອງນ້ອຍຈັບ. ຄືຊິທົນຢູ່ ເພາະວ່າມັນກັນ UV ພີ່ນ້ອງເອີຍ. ຖືກຢູ່ບໍ່ໜູທາງນີ້ເນາະ? ຫຶ? ຫຼືວ່າເອົາອັນປິ່ນໄປທາງພີ້ເນາະ. ຍັງໄງ ເອົາມ້ວນເຂົ້າກ່ອນ. ເບິ່ງເດີພີ່ນ້ອງ ອັນນີ້ 50 ແມັດ ຊິຫຸ້ມຢູ່ບໍ່ເນາະ ຫົວເຮົາ ມາເບິ່ງນຳກັນ. ມັດສົ້ນນີ້ກ່ອນເນາະພີ່ນ້ອງ ນີ້ ທີ່ເຮົາອັນເຮັດຮົ້ວໄວ້ ທາງນີ້ກໍຊິເຮັດຮົ້ວອອກໄປສຸດເລີຍ. ອັບເດດອາການແມ່ຫວາຕອນນີ້ເນາະພີ່ນ້ອງ ຄືແມ່ຫວານະ ອາການກະດີຂຶ້ນຫຼາຍເຕີບເນາະ ຫຼັງຈາກທີ່ໄປຫາໝໍໄທພີ່ນ້ອງເອີຍ. ຕອນນີ້ນິ້ວຂອງແມ່ຫວາເນາະ ມັນເລືອດແລ່ນເປັນສີຊົມພູແລ້ວພີ່ນ້ອງ ເບິ່ງຈາກຕາເປົ່າກໍຮູ້ວ່າມັນດີແລ້ວພີ່ນ້ອງເອີຍ ບາດແມ່ຫວານະ. ສະຫຼຸບແລ້ວໄປຫາໝໍໄທແລ້ວບໍ່ໄດ້ຕັດນິ້ວເນາະພີ່ນ້ອງເອີຍ ດີໃຈຂະໜາດເລີຍ ນ້ອງໂຕກຽວກັບແມ່ຫວາ ຄົນແບບວ່າລູກແມ່ຫວາທຸກຄົນກໍດີໃຈພີ່ນ້ອງເອີຍ ເພາະວ່າແມ່ຫວາເພິ່ນກໍອຸກໃຈເລື່ອງຢ້ານໄດ້ຕັດນິ້ວເນາະ. ໄປຫາໝໍໄທກິນຢາ ແລ້ວກໍເອັກຊະເຣເບິ່ງ ແລ້ວກໍບໍ່ໄດ້ຕັດພີ່ນ້ອງເອີຍ. ແລ້ວກໍລໍໝໍນັດອີກຮອບໜຶ່ງແມ່ຫວານະ ໝໍນັດວັນທີ 10 ພີ່ນ້ອງ ແລ້ວກໍຊິໄດ້ກັບບ້ານ ເພິ່ນຊິມາແລ້ວແມ່ຫວາກໍໄດ້ ຫຼັງຈາກໄປຫາໝໍແລ້ວ ຈັ່ງຊິອັບເດດອີກເທື່ອໜຶ່ງເນາະພີ່ນ້ອງ. ບາງຄົນເພິ່ນກໍຄອມເມັນວ່າເພິ່ນຢາກເຫັນເທົ້າແມ່ຫວາວ່າເປັນແນວໃດເນາະພີ່ນ້ອງ ຕອນທີ່ມັນຍັງເປັນຂາວໆຢູ່ ເຮົາກໍບໍ່ຢາກໃຫ້ເບິ່ງເນາະ ແຕ່ວ່າຕອນນີ້ເຮົາຊິຂຶ້ນຮູບໃຫ້ເບິ່ງເດີພີ່ນ້ອງ ວ່າມັນເປັນແນວໃດແລ້ວເນາະ ເພາະວ່າມັນກໍດີຂຶ້ນຫຼາຍແລ້ວ ເຫຼືອແຕ່ປາຍເລັບຫັ້ນນະພີ່ນ້ອງ ທີ່ມັນອັນຍັງດຳຢູ່ເນາະ. ນ້ອງເປົາຈັດການ ໂອ້ ສັດຕູພືດ ເພິ່ນກັດອັນຕົ້ນທອງອຸໄລນ້ອງໂຕກຽວນັ້ນ ນ້ອງເປົາຫັກເລີຍ. ຕອນນີ້ຕົ້ນທອງອຸໄລທີ່ເຮົາປູກນະ ນ້ອງເຫັນລະ ອອກດອກແລ້ວໃດ. ມາພີ່ນ້ອງ ມາລຸ້ນນຳກັນວ່າ 50 ແມັດຊິພໍບໍ່ນີ້ນະ. ໜູນ້ອຍເພິ່ນຊິດຶງໄປໃຫ້ສຸດເລີຍເນາະ. ລຸ້ນໆໆ ໂອ້ຍ ຂໍໃຫ້ພໍເດີ. ມາ ແຕ່ວ່າຄັກອີ່ຫຼີເດີພີ່ນ້ອງ ອັນນີ້ຫະ ນ້ຳໜັກບໍ່ໜັກແຮງ ແລ້ວກໍມັນເປັນຢາງກັນ UV ເນາະ. ເຂົາເຈົ້າເອົາໄປເຮັດຄອກໄກ່ ເຮັດສວນຜັກ ໜານຜັກ. ຫຍ້ານີ້ ໂອ້ຍ ບໍ່ໄດ້ໃສ່ຢາຂ້າຫຍ້າຊື່ໆດອກພີ່ນ້ອງ ຫຍ້າມັນກໍເລີຍໜາເນາະ. ມາ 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 ຊິຮອດໃສ? ພຸ້ນ ອ້ອມມາແຕ່ພຸ້ນເລີຍເດີພີ່ນ້ອງ. ແນມກໍບໍ່ຢາກເຫັນເນາະໃນກ້ອງເນາະ ມັນແບບນີ້ ມັນເປັນຕາຂ່າຍແບບນີ້. ພາງຕາ ຢ່າພາງຕາໄກ່ກໍພໍ. ມາພີ່ນ້ອງ ອຸ້ຍ ຂໍໃຫ້ເຖິງ ຂໍໃຫ້ເຖິງ. ໂອ້ຍ ຈັ່ງວ່າໜ້າຊິພໍ ແຕ່ຮອດອັນຕົ້ນອັນນີ້ບໍ່ຈັກ. ແຕ່ວ່າອັນເພິ່ນຂາຍເປັນແມັດ ເພິ່ນກໍຂາຍເດ້. ໜົງລໍ້ເດ້ຊະ. ຮອດແຕ່ນີ້ອີ່ຫຼີພີ່ນ້ອງເອີຍ ຍັງແຕ່ນີ້ ນີ້ເອົາແມັດມາແທກເອົາ ແລ້ວກໍໄປຊື້ນຳເພິ່ນເພີ່ມເນາະ. ເດ້ ເຮົາຊິເຮັດຫຼັກຂຸດໃໝ່ໝ່ອງນີ້ ເດ້ ໝ່ອງນ້ອງນ້ອຍຢູ່ນີ້ແຫຼະ ພໍ ຫຼັກຢູ່ນີ້ເລີຍ. ນີ້ ຍັງແຕ່ນີ້ໄປຮອດຫັ້ນພີ່ນ້ອງ. ດຽວເອົາແມັດມາແທກ ແລ້ວກໍໄປຊື້ນຳເພິ່ນເນາະນ້ອງ. ຄັນຊື້ເປັນແມັດລະແພງກວ່າຊື້ເປັນກໍເດ້ເນາະ. ຍັງອີກປະມານ 15 ແມັດນ້ອງນ້ອຍ. ຫົວນ້ອງລາວ ປີນີ້ກໍຊິຂະຫຍາຍຕົ້ນໝາກມ່ອນເນາະພີ່ນ້ອງ. ໄປຫາໃຫຍ່ ຊິຂະຫຍາຍອີກແລ້ວ. ຫາກັນໃຫຍ່ ຄົນລະຕົ້ນໄດ໋. ອັນນີ້ຫາ ຕົ້ນຂອງໂຕກຽວນະ ໂຕນີ້ປູກຄົນລະຕົ້ນພີ່ນ້ອງນີ້. ນ້ອງໂຕກຽວແພງຂະໜາດໃດນີ້ ໄປເບິ່ງຂອງນ້ອງນ້ອຍ. ຕົ້ນອັນ ຊົມພູ ອັນນີ້ຊົມພູ ປູກປີດຽວເປັນໝາກເລີຍພີ່ນ້ອງ. ມະມ່ວງອັນເບົາ ແມ່ນ ບໍ່ແມ່ນບໍ່ ຂອງສັນລະດູ. ນີ້ມາເບິ່ງ ອັນນີ້ຂອງນ້ອງນ້ອຍນີ້ ຕົ້ນອັນ ໝ່ອນ ພາສາໄທເອີ້ນຫຍັງ? ລູກໝ່ອນ ລູກໝ່ອນ. ນີ້ກຳລັງເປັນໝາກ. ໂອ້ ຕົ້ນນ້ອງນ້ອຍຫາ ພີ່ນ້ອງເບິ່ງ ກຳລັງເປັນໝາກອີກ ໄດ້ກິນຫຼາຍໝາກແລ້ວເດ້ ຫຼາຍເທື່ອແລ້ວ. ອຸ້ຍ ເນຍ ນີ້ ເອົານ້ຳຂີ້ງົວໝັກມາຫົດໃສ່ພີ່ນ້ອງ. ໃຊ່ ນີ້ ປະມານນີ້ເລີຍ ສວນເຮົາພີ່ນ້ອງ. ໃບໄມ້ ວ່າຊິໄປເອົາໃບໄມ້ມື້ນີ້ກໍເນາະ. ກ້ວຍ ຕົ້ນກ້ວຍ ເພິ່ນບອກວ່າໃຫ້ປູກຕົ້ນກ້ວຍຫຼາຍໆໃນສວນ ມັນຈັ່ງ ຊຸ່ມຊື່ນ ມັນຈັ່ງເປັນຮົ່ມເງົາໃຫ້ຕົ້ນໄມ້ອື່ນໄດ້ດີ ແລ້ວກະດິນໄມ່ແຫ້ງເນາະ ດິນບໍ່ແຫ້ງ. ເອົາລູກກ້ວຍມາປູກໃສ່. ແມ່ນ ພໍ່ວຸດຊື້ໃຫ້ນະເນຍ. ເອີ ຕົວດຽວນີ້ ໂອ້ໂຫ ນຳສະເໜີວ່າ ອະໄລ? ພຸດຊານົມສົດ ພຸດຊານົມສົດ. ອັນນີ້ກະພີ່ນ້ອງ ມັນເປັນຫຍ້າຄາເນາະນ້ອງເນາະ. ຖາງອອກກະຮາກມັນຫັ້ນນະ ຕ້ອງໄດ້ຖາງອີກ ຂຸດອີກ. ສົມຄິດເຫັນຫຍ້າເຮົາແລ້ວ ແລ້ວເຮົາຄິດເຫັນອັນຢາຂ້າຫຍ້າຢູ່ໄທເລີຍພີ່ນ້ອງ. ຢາຂ້າຫຍ້າມັນຂຶ້ນມາຢູ່ໃນຫົວເລີຍວ່າ ໂອ້ ສົມພໍຢູ່ໄທເພິ່ນໃຊ້ຢາຂ້າຫຍ້າເນາະພີ່ນ້ອງ. ອີ່ຫຼີ ເຮົາຖາງອອກເບິດ ເສຍອອກເບິດ ແລ້ວມັນກໍປົ່ງຂຶ້ນມາໃໝ່ຍາມຝົນນະພີ່ນ້ອງ ມັນກໍໜາແບບນີ້ເລີຍນີ້. ອັນນີ້ນີ້ຕັດ ເອົາເຄື່ອງຈັກຕັດແລ້ວເທື່ອໜຶ່ງ ທີ່ເຄີຍຕັດນີ້ພີ່ນ້ອງ ມັນກໍປົ່ງຂຶ້ນມາອີກ. ເອີ ອາກາດມື້ນີ້ຄືໜາວໆ ຕອນເຊົ້າກັບຕອນແລງນີ້ໜາວ ມື້ນີ້ເນາະ ກາງເວັນຮ້ອນພີ່ນ້ອງ. ອັນນີ້ນະ ຕົ້ນດອກຝ້າຍເດີພີ່ນ້ອງ ງານດອກຝ້າຍເມືອງເລີຍ. ນີ້ ແມ່ຫວາບອກເກັບໃຫ້ແມ່ແດ່ເດີ ຕົ້ນໝາກຝ້າຍເດີພີ່ນ້ອງ. ນ້ອງແກະໃຫ້ເພິ່ນເບິ່ງດູ ໝາກຝ້າຍສຳລີພີ່ນ້ອງ ຕົ້ນສຳລີນະ. ເອົາແກະໃຫ້ເພິ່ນເບິ່ງ ຂາວເນາະ. ພີ່ນ້ອງເບິ່ງນີ້ ນີ້ເມັດເພິ່ນ ຕົ້ນສຳລີເນາະພີ່ນ້ອງ. ເມັດເອົາໄວ້ປູກ ງານສຳລີເມືອງເລີຍ ງານສຳລີເມືອງລາວ. ນີ້ ໂຕສຳລີທີ່ເຮົາຊື້ເລີຍນີ້ໂນເນາະ. ແມ່ຫວາບອກເກັບໄວ້ໃຫ້ແມ່ເດີ ສຳລີ. ດຽວ ເອົາມາດີກວ່າ ພີ່ນ້ອງ. ອັນນັ້ນນະ ເພິ່ນວ່າ ສາວເລີຍບໍ່ເຄີຍຂີ້ຄ້ານຫວາ ສາວລາວເດ້ຊະ ສາວລາວກໍບໍ່ເຄີຍຂີ້ຄ້ານ ເລື່ອງວຽກເລື່ອງງານກໍບໍ່ເຄີຍຂີ້ຄ້ານພີ່ນ້ອງ. ປ້າ ຍັງບໍ່ພໍເສີຍເນາະພີ່ນ້ອງ. ດຽວເຮົາກະຊິໄປເອົາໃບໄມ້ກ້າມປູມາໝັກໃສ່ອັນນີ້ແຫຼະພີ່ນ້ອງນີ້. ອັນນີ້ກໍເປັນໃບໄມ້ ໃບມະຄໍເນາະພີ່ນ້ອງ ແລ້ວກໍໃບໄມ້ ເສດໃບໄມ້ ເພາະວ່າລະດູໃບໄມ້ລ່ວງນີ້ ໃບໄມ້ບໍ່ອຶດເລີຍ ເຮົາກໍຊິເອົາມາລົງບໍ່ນີ້. ນ້ອງນ້ອຍເພິ່ນວ່າຢາກລ້ຽງປາພີ່ນ້ອງເອີຍ ວ່າງນີ້ຫາ ນ້ອງໂຕກຽວເພິ່ນວ່າໝັກໃບໄມ້ກ່ອນ ມັນບໍ່ມີບ່ອນໝັກໃບໄມ້ນະພີ່ນ້ອງ ຈັກຊິໝັກໃສ່ໝ່ອງໃດເນາະ. ແລ້ວກໍຊິໄປເອົາໃບກ້າມປູເດີພີ່ນ້ອງ ສ່ວນໃບກ້າມປູທີ່ເຮົາໝັກໄວ້ປີທີ່ແລ້ວນະ ຢູ່ນອກຫັ້ນເລີຍເນາະ ເຮົາເອົາມາກ້າຕົ້ນຜັກຂອງເຮົານະ ງາມໆ ພີ່ນ້ອງ ໃບກ້າມປູນະ. ປ້າໂຕ ໄປໆໆ ບາດນີ້ພີ່ນ້ອງ ດຽວອັນເຮົາຊິພາໄປເອົາໃບກ້າມປູມາໄວ້ໝັກເນາະ. ໄປ ໄປເບິ່ງນຳກັນເລີຍພີ່ນ້ອງ. ປ້າໂຕ ພີ່ນ້ອງ ເພິ່ນຂາຍໃບໄມ້ອັນນີ້ຫາ ກະສອບລະ 20,000. ພີ່ນ້ອງເບິ່ງນີ້ນະ ສິ່ງນີ້ກໍຄືໃບກ້າມປູ ຕົ້ນມັນສາກ່ອນ ໃຫຍ່ຂະໜາດເລີຍ ເບິ່ງນີ້ ເຮົາຂໍລະເດີພີ່ນ້ອງ. ຄືໝາກຂອງອັນໃບກ້າມປູ ຫຼືວ່າຕົ້ນຊຳຊານີ້ຫາ ງົວເພິ່ນຈະກິນເນາະ ເລີຍ ເປັນລາບລອຍຂອງເຮົາເລີຍພີ່ນ້ອງ ເພາະວ່າໂຕທີ່ເນາະ ປີກາຍນີ້ນະ ແລ້ວເຮົາເອົາໄປເພາະອັນນັ້ນກະ ອັນກ້າເບ້ຍ ຫຼາຍຂະໜາດເລີຍພີ່ນ້ອງ ເບິ່ງນີ້ ໜາໆ ເບິ່ງ ຊື້ເຂົາເຈົ້າ ເຂົາເຈົ້າເຮັດຂາຍກະສອບນ້ອຍໆ 20,000 ພີ່ນ້ອງ. ຢູ່ໄທເອີ້ນໝີຊຶກກະສອບລະ 20 ບາດນະນ້ອງເນາະ ສອບນ້ອຍໆໄດ໋ພີ່ນ້ອງ. ງົວພ້ອມພີ່ນ້ອງ ເອົາເລີຍ ຊິງົວກັນ ງົວກໍມາກິນໃບ ກິນໃບເນາະ ກິນໝາກ ໝາກເພິ່ນນະ ມັນຈະອອກແບບຫວານໆ ງົວ ເຢຍຫັ້ນນະ. ເບິ່ງນີ້ ຢູ່ນີ້ແຮງໜາເນາະ ມາເບິ່ງພີ່ນ້ອງ ເບິ່ງນີ້ ຫາສອບເຮົາເອົາມານະ ເບິ່ງນີ້ພີ່ນ້ອງ ເບິ່ງນະ. ມັນຈະແມ່ນຄັກ ຄັກຂະໜາດ ເບິ່ງມີຂີ້ງົວແຖມມາພ້ອມ. ງົວມັນແລ່ນມາ ຢ້ານບໍ່ທັນກິນໝາກອັນນີ້ພີ່ນ້ອງ. ມັນຫຼົ່ນ ແຕ່ມັນກໍຈະຫຼົ່ນແບບມື້ລະໜ້ອຍຫັ້ນນະ ມັນຫຼົ່ນບໍ່ຫຼາຍເນາະ. ນີ້ ມັນມາເກັບກິນພີ່ນ້ອງ ພຸ້ນ ປ້າ ນີ້ມາແລ້ວມັນກໍຊິແນມຫາ ມີແຕ່ຂີ້ງົວເນາະ. ເກັບກິນແຊບ ຕົງໃສ່ແຊບໝາກອັນນີ້ເນາະ ຫວານ. ໝາກໍ ງົວງົງເລີຍ. ເປັນງົວເລີຍ. ມາບັດນີ້ພີ່ນ້ອງ ສອບສຸດທ້າຍ. ປາດໂທ້ ສອບຫວ່າງອັນຕາໜ່າງເດ້ຫັ້ນພີ່ນ້ອງ ເອົາມາໃສ່ອັນນີ້ ໄດ້ຍ້ອນເນາະ ແໜ້ນຂະໜາດ ແຂງແຮງຂະໜາດສອບອັນນີ້. ສ່ວນສອບເຂົ້າຂອງເຮົາເປື່ອຍແລ້ວພີ່ນ້ອງເບິ່ງ ໝາກມັນເອົາໄປອັນປູກເດີນີ້ພີ່ນ້ອງ. ໄດ້ສັກຕົ້ນສ່ຳນີ້ກໍຄືຊິດີນີ້. ປາດໂທ້ ຄັກຂະໜາດ. ດຽວອັນຕັກໃສ່ຄຸນີ້ກ່ອນເນາະ ໃຫ້ເຕັມຄຸນີ້ກ່ອນ. ເອົາເດີນະ. ຕີນລົດຈົນແຕກ. ປ້າຍ ນ້ອງຕີນລໍ້ ມັນບໍ່ມີລົມເລີຍ. ປ້າ ດັນໄປຊື່ໆໄດ໋ນີ້. ຂີ້ຮ້າຍແທ້ ຂີ້ຮ້າຍແທ້ ພີ່ນ້ອງອັງເປົາ ຄືໜ້າຮັກແທ້ຫວາ ໜ້າຮັກບໍ່ຈັກ. ວ່າສອບໜ້ອຍພີ່ນ້ອງເອີຍ ພໍດີເຕັມລໍ້ ຫ້າສອບ. ເບິ່ງຕີນລໍ້ກໍບໍ່ມີຮອດລົມ. ເປົາຮ້າຍແລ້ວ ເປົາຮ້າຍແລ້ວ. ເປົາຢ່າລູກ ເຂົາໂຕໃຫຍ່ເທົ່າໃດລູກ ພຸ້ນ ໂຕນ້ອຍໆໜຶ່ງລູກ. ຢ່າ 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 ພຸ້ນ ພຸ້ນ ພຸ້ນ. ອັນນີ້ຄືບໍ່ໝັກໃບໄມ້ຂອງເຮົາເນາະພີ່ນ້ອງ. ປາດ ຄັກຂະໜາດເລີຍ. ທາງລຸ່ມກໍຊິເປັນໃບໝາກຄໍ ໃບໄມ້ເນາະ. ແຍ່ງກັນ ສາມລະດູ. ເອົ້າ ເອົາໄມ້ຄ້ຳໄວ້ເດ້ຫາ ໃຜເອົາອອກ. ເຮີ້ຍ ມັນຄ້ຳບໍ່ຢູ່ເລີຍພີ່ນ້ອງ ເອົາໄມ້ຄ້ຳໄວ້. ໜັກມາກ. ປາດໂຕ ໄດ້ຫຼາຍຂະໜາດເລີຍໂຕກຽວ. ຜັກລາວຕ້ອງງາມ. ໃຊ່ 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 ຜັກລາວຕ້ອງໄມ່ໃສ່ປຸ໋ຍ ໄມ່ໃສ່ສານເຄມີ. ຈັກງາມບໍ່ງາມ ໝາກມ່ວງຈະເປັນໝາກລະ. ຂະໜາດເອົາໃບມາໃສ່ຊື່ໆເດ້ນີ້ ໝາກມ່ວງເປັນໝາກແລ້ວ. ປື້ເຮົາໝັກແລ້ວ ຊົມພູເປັນໝາກພໍດີໂຕກຽວເອີຍ. ຢູ່ວັດກຳລັງເປັນໝາກເລີຍຊົມພູນະ. ແມ່ນ ກຳລັງເປັນດອກເນາະ. ເປັນໝາກ. ຈັກໜ່ອຍເຮົາກໍຊິໄດ້ປູກຜັກຄະນ້າ ຜັກອັນຄະນ້າດອກກໍໄດ້ພີ່ນ້ອງເອີຍ. ຜັກຄະນ້າແມ່ປູກເບ້ຍຜັກເຮົາ. ແມ່ນ ນີ້ເຮົາຕຽມດິນຮຽບຮ້ອຍແລ້ວ ໄວ້ປູກຜັກຝັ່ງນີ້ເນາະ. ຊຶບ ຊຶບ ຊຶບ. ໂອ້ໂຫ ເຍອະມາກ. ຄັກຂະໜາດເລີຍພີ່ນ້ອງ. ແລ້ວກໍຊິເອົາດິນຂີ້ງົວມາປະປົກເທິງເນາະ ແລ້ວກໍຫົດຈຸລິນຊີໃສ່ໃຫ້ຍ່ອຍສະຫຼາຍ. ແມ່ນແລ້ວ ຄັກ. ສວນເຮົານີ້ນະພີ່ນ້ອງ ກຳລັງຄັກເລີຍ ກຳລັງເລີ່ມ. ໂອ້ຍ ຄັກຂະໜາດເລີຍພີ່ນ້ອງ. ສຸດຍອດ ສຸດຍອດ ສຸດຍອດ. ຍັງຫຼາຍຢູ່ຕົ້ນມັນນະ ເອົາມາໃສ່ໜ້າບັດນີ້ພີ່ນ້ອງ. ໂຕກຽວຊິໄປ ເອົາໄປໃສ່ເອົາ ເຮັດກິນບໍ່? ວັນນີ້ນ້ອງໂຕກຽວກໍຊິໄປເຮັດກິນເນາະພີ່ນ້ອງ ເຮັດແກງໄກ່ໃສ່ຍອດໝາກອຶເນາະ. ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ເມື່ອຍ ແລະທີ່ສຳຄັນບໍ່ກົດຂ້າມໂຄສະນາ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ.